ຮອດສົບແວ່ນແລ້ວ. ໂອ້ ເຕັ້ນ ກຳລັງເຕັ້ນ. ໂອ້ ນະ ສົບແວ່ນຢູ່ຫັ້ນເດ້. ນັກທ່ອງທ່ຽວມານີ້ ເຂົ້າມານີ້ ໂອ້ ໄຕ່ຂົວມາເລີຍນະ ເບິ່ງວິວເລາະນ້ຳແວ່ນລົງໄປຫາສົບແວ່ນ. ໂອ້ ປາເຂັງຄືຊິຫຼາຍ ຄືຊິເອ. ຮອດສົບແວ່ນແລ້ວ ຮອດສົບແວ່ນແລ້ວ. ນ້ຳແວ່ນ ທາງນີ້ນ້ຳຊຳ ວາງສົບແວ່ນ. ອັນນີ້ແມ່ນນ້ຳຊຳ ວາງສົບແວ່ນ ປາຫຼາຍ. ປ້າຍສົບແວ່ນນີ້ອາດຈະໃສ່ເຂດປ້າຍວັງສະຫງວນ ໄປຮອດເສົາໄຟຟ້າບໍລິເວນ. ມີຖຽງນາພ້ອມ. ໂອ້ ຕົ້ນສົມຫຼາຍຮ້ອຍປີ. ບັນຍາກາດຄວາມເກົ່າແກ່. ມາເຈີທ່ານນາຍບ້ານແລ້ວນີ້ນະ ບ້ານສົບແວ່ນເຮົາ ບ້ານນາໄພ. ຕອນນີ້ເຮົາຢູ່ກາງຂົວເນາະ ກາງຂົວຂ້າມນ້ຳຊຳ. ໂອ້ ຫັ້ນນະ ຄັກຫຼາຍ. ອັນນີ້ແມ່ນຂົວເນາະ ກຳລັງຊິຍ່າງຂ້າມໄປດອນ. ອັນນີ້ນ້ຳຊຳ ໂຕນີ້ນ້ຳຊຳເນາະ ໂຕນັ້ນນ້ຳແວ່ນ. ວາງສົບແວ່ນ ວາງສົບແວ່ນຢູ່ນີ້. ໂອ້ ນ້ຳຊຳ ນ້ຳຊຳ. ອັນນີ້ແມ່ນກາງດອນເນາະ ກາງດອນສົບແວ່ນ ນາກາງດອນສົບແວ່ນ. ນ້ຳຊຳ ນ້ຳແວ່ນ ນ້ຳແວ່ນ ເຫັນບໍ່ ນ້ຳແວ່ນປ່ອງໃສ່ນ້ຳຊຳບ່ອນນີ້ລະ. ກາງດອນນີ້ຮອບລ້ອມໄປດ້ວຍຕົ້ນສົມເນາະ. ຕົ້ນສົມນີ້ມັນທົນທານຕໍ່ນ້ຳ ແລະ ສາມາດເອົາມາເບື່ອປາໄດ້. ຕົ້ນສົມ ໃບສົມ ຍອດໃບສົມ ຕົ້ນສົມມາເລີຍ. ວາງສົບແວ່ນ. ດຽວນີ້ເຮົາກຳລັງຢູ່ກາງວັງສົບແວ່ນເນາະ ຫາງວັງ ບ່ອນຜານ້ຳຕຳເດ້ ບ່ອນນີ້ ນ້ຳຕຳໃສ່. ບ່ອນນີ້ເຊັ່ນກັນ ກາງວັງ. ໂຕນີ້ແມ່ນນ້ຳແວ່ນມາປ່ອງໃສ່ນະ. ທາງນີ້ນ້ຳຊຳມາປ່ອງໃສ່ ກຳລັງຫາປາ. ກຳລັງຟັງວັງໂຮງຮາມ ນ້ຳຊຳ. ກຳລັງດຳປາ ດຳປາວັງໂຮງຮາມ. ບໍ່ເຫັນຫົວ. ວິທີການເພິ່ນຫວ່ານທາງນອກແລ້ວ ຂວ້າງແຫ ຫວ່ານນອກກໍເຂົ້າໄປ ເຂົ້າໄປດຳເອົາ ຢູ່ໃນຄະໂລ້ ຢູ່ໃນໂຄກປາ. ນີ້ ເຫັນບໍ່ ເຫັນບໍ່? ເພິ່ນກຳລັງດຳປາ. ນີ້ ເຮືອເພິ່ນ ກິນຢາໝາ ກໍກິນສາມບ້ານ ນາກ້າວ ນາໄພນີ້. ຕົກລະ ຕົກລະ ຕົກ. ໂອ້ ຕົກເຮືອ ຕົກເຮືອ. ມັນເປັນເຮືອລອຍເກັ່ງຢູ່ ລອຍເກັ່ງຢູ່ ລອຍເກັ່ງຢູ່. ນຳທ່ຽວນະ. ລັກສະນະ ນາຍບ້ານວ່າ ຕົວເງືອກບໍ່ມີ ເພິ່ນວ່ານະ. ມີແຕ່ຄົນລອຍບໍ່ເປັນດອກ ຕົວເງືອກນະ. ຄົນລອຍນະບໍ່ເກັ່ງ. ເຫັນວ່າຈານນັ້ນຕົກ ຕົກມື້ກີ້ເສືອກໍລອຍຂຶ້ນມາໄດ້ແລ້ວເດ້. ລອຍຂຶ້ນມາໄດ້ແລ້ວເດ້. ມັນຄົນລອຍບໍ່ເປັນ ເສືອຕົວເງືອກກິນແທ້ເນາະ. ກິນນ້ຳເອງ ມັນທ່ຽວເພິ່ນ. ບ່ອນເລິກປະມານ 2-3 ແມັດ. ແຕ່ປານມັນນີ້ບໍ່ກົມສົບເນາະ ພຸ້ນເນາະ. ວ້າ ນີ້ມາເອີ້ນປາຟົກ. ສຸດຍອດ ສຸດຍອດ. ທຳມະດາເນາະ. ອໍ ປາວັງສະແຫວນ ເຫັນບໍ່? ອັນນີ້ປາໂພກນີ້ ເລີ່ມເປັນປາໂພກແລ້ວ. ອັນນີ້ປາຫຍັງ? ປາຈາດຕິ? ປາຈາດ ໂຕນັ້ນ ປາຈາດໂຕນັ້ນ ຈາດນະ. ຕ່າງຄູ່ ສຸດຍອດ ສຸດຍອດ.